ຄັບ ສະບາຍດີເນາະ, ມື້ນີ້ກໍມາພົບກັບດາວຄືເກົ່າ. ມື້ນີ້ເຮົາກໍຊິພາມາຢູ່ທີ່ທາດພະນົມນ້ອຍຄືເກົ່າເນາະ, ເພາະວ່າເຮົາຖ່າຍໄປແລ້ວ ແຕ່ວ່າຄລິບກໍຄືມັນເສຍເນາະ ມັນບໍ່ໄດ້ ກໍເລີຍໄດ້ເຂົ້າມາຖ່າຍໃໝ່, ກໍຄືເປັນເທື່ອທີສາມແລ້ວທີ່ໄດ້ເຂົ້າມາເນາະ. ເປັນແນວໃດກໍໄປເບິ່ງກັນເນາະ, ຊິເອົາມາໃຫ້ເບິ່ງອີກເທື່ອໜຶ່ງ. ນີ້ເນາະ ກໍຄືເອົາມາໃຫ້ເບິ່ງອີກເທື່ອ ກໍຄືທາດພະນົມນ້ອຍເພິ່ນ ກໍຖືວ່າເກົ່າແກ່ເປັນລະດັບໜຶ່ງເລີຍເນາະ. ດຽວເຮົາກໍຊິໄດ້ມາເຮັດສາລະຄະດີຢູ່ນີ້, ສາລະຄະດີເຮົາກໍຊິໄດ້ປ່ອຍລົງໃນຊ່ອງນີ້ແຫຼະ, ກະຖ້າເບິ່ງປະຫວັດຂອງເພິ່ນເນາະ, ເຮົາຊິໄດ້ໄປເລົ່າໃນຫັ້ນ. ອັນນີ້ກໍຄືເປັນວັດ. ແຕ່ກະໄດ້ຍິນເພິ່ນເວົ້າແຕ່ກີ້ເນາະ, ເພິ່ນບອກວ່າ ຢູ່ໃນນີ້ເປັນຄ້າຍທະຫານເກົ່າເນາະ, ກ່ອນເພິ່ນຊິມາເຮັດທາດພະນົມນ້ອຍຢູ່ນີ້. ນີ້ກໍຄືເປັນດ້ານໃນຂອງພະທາດເນາະ, ກະຄົນມາໄຫວ້ກະຊິບໍ່ຫຼາຍ ເພາະສ່ວນຫຼາຍເຂົາເຈົ້າກະບໍ່ຮູ້, ເພາະວ່າດາວເອງກະຫາກະມາຮູ້ອັນຊ່ວງເພິ່ນໃຫ້ເຮັດບົດໃຫຍ່ແລ້ວ ແບບຫາຄົ້ນສະຖານທີ່ຊິເຮັດເນາະ, ເຮົາກໍເລີຍຮູ້ວ່າຢູ່ລາວເຮົາກໍມີທາດພະນົມນ້ອຍຄືກັນ. ສ່ວນກຳແພງນີ້ເປັນກຳແພງທີ່ເພິ່ນສ້າງຂຶ້ນມາໃໝ່. ພະທາດກະເກົ່າແກ່ພໍສົມຄວນ. ເຮົາກໍໄດ້ເລາະມາເປັນທີ່ຮຽບຮ້ອຍແລ້ວເນາະ, ພາເລາະເບິ່ງພະທາດພະນົມນ້ອຍ ເພາະວ່າຫຼາຍຄົນກໍໜ້າຊິເຫັນແລ້ວ, ເຮົາກໍເຄີຍມາຖ່າຍແລ້ວເທື່ອໜຶ່ງ. ດຽວຄລິບນີ້ເຮົາກໍບໍ່ມີຫຍັງຫຼາຍນະ, ເຮົາກໍຂໍກ່າວຄຳວ່າສະບາຍດີ ເພາະວ່າເຮົາຈົບຄລິບໄວແດ່ ກໍຍ້ອນວ່າຟ້າວນຳຟ້ານຳຝົນເນາະ, ຄຶ້ມແຮງ ຢ້ານຝົນຕົກນຳ ຟ້າວຖ່າຍຟ້າວເມືອເນາະ. ໂດຍ ຄລິບນີ້ກໍຂໍກ່າວຄຳວ່າສະບາຍດີ.